ໄດ້ລົດໄຖໃໝ່ບໍ່? ໂດຍ. ໂອ້ ຊື້ເຫິງປານໃດລົດໄຖນະ? 50. ບໍ່ ຊື້ແຕ່ເຫິງແລ້ວບໍ່? ໄດ້ແລ້ວບໍ່ເດືອນໜຶ່ງ? ບໍ່ຮອດ. ຍັງບໍ່ຮອດເດືອນ. ໂດຍ ໂດຍ ບໍ່ຮອດເດືອນ. ປາດໂທ້ ເນາະພີ່ນ້ອງ ໄດ້ລົດໄຖໃໝ່ມື້ໜຶ່ງ. ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ບ້ານຂອງນ້ອງໄກ່ທອງເນາະພີ່ນ້ອງ. ເຊິ່ງບ່າວພອນກໍບໍ່ໄດ້ມາຢ້ຽມຢາມຄອບຄົວເພິ່ນກໍຄ່ອນຂ້າງຈະຫຼາຍເດືອນພໍສົມຄວນເນາະພີ່ນ້ອງ. ພຸ້ນແຫຼະ ຕັ້ງແຕ່ເຮັດເຮືອນເຮັດຊານແລ້ວ ແລ້ວກໍມີຊ່ວງໜຶ່ງເນາະ ທີ່ເອົາຂອງພະອາຈານທາງເມືອງໄທມາມອບໃຫ້ເພິ່ນເນາະພີ່ນ້ອງ. ກໍຊິໄດ້ມາອັບເດດຄອບຄົວເພິ່ນເນາະພີ່ນ້ອງ ວ່າເປັນຈັ່ງໃດປັດຈຸບັນນີ້. ທາງຄອບຄົວເພິ່ນກໍໄດ້ຍິນຂ່າວເນາະພີ່ນ້ອງ ໄດ້ຍິນຂ່າວວ່າມີລົດອີແຕນໃໝ່ວ່າຊັ້ນຊະ. ປາດໂທ້ ບ່າວພອນກໍຊິເຂົ້າໄປຖາມເພິ່ນວ່າໄດ້ເງິນມາຈາກໃສຊື້ລົດອີແຕນເນາະ. ແລະກະສ່ວນລູກຊາຍກັບລູກໃພ້ເພິ່ນນີ້ ມີການເລີກລາກັນໄປແລ້ວເນາະພີ່ນ້ອງ. ແຕ່ກ່ອນລູກຊາຍກັບລູກໃພ້ເພິ່ນນີ້ຢູ່ໃນນີ້ເນາະ ແລະທີນີ້ແຫຼະ ມີການເລີກລາກັນໄປແລ້ວ ລູກໃພ້ເພິ່ນກະເມືອບ້ານເກີດ ເມືອບ້ານແມ່ນະ ແຕ່ບໍ່ຮູ້ວ່າລູກຊາຍເພິ່ນໄປໃສເນາະ. ເອົາ ກ່ອນໄປຫາເພິ່ນກະແວະມາເບິ່ງສວນເພິ່ນຈັກໜ້ອຍໜຶ່ງເນາະພີ່ນ້ອງ. ສວນເພິ່ນກະປັດຈຸບັນນີ້ກະແປນເອີດເຕີດເນາະພີ່ນ້ອງ ບໍ່ມີຫຍັງເລີຍເນາະ ຍັງເຫຼືອແຕ່ນີ້ແຫຼະ ຕົ້ນຫົວສີໄຄເນາະ. ພຸ້ນແຫຼະ ບັດຍາມແລ້ງພຸ້ນແຫຼະ ເພິ່ນຈະປູກໃໝ່ເນາະ. ອັນນີ້ກະເປັນຄອກໄກ່ຂອງເພິ່ນເນາະພີ່ນ້ອງ ເພິ່ນກະມາເຮັດໃນສວນເນາະ. ຕອນນີ້ບ່າວພອນກະມາຊ່ວງເຢັນໆເນາະພີ່ນ້ອງ ຕອນນີ້ກະ 6 ໂມງກວ່າໆເນາະ. ເດ້ ມາກະພໍດີເຫັນເພິ່ນເລີຍເນາະ. ນີ້ເດ້ເນາະພີ່ນ້ອງ ລົດໄຖໃໝ່ເພິ່ນ. ປາດໂທ້ ສະບາຍດີນ້ອງນາງ. ສະບາຍດີແມ່ໄກ່ທອງ. ໂດຍ ສະບາຍດີ. ປາດໂທ້ ໄດ້ລົດໄຖໃໝ່ບໍ່? ໂດຍ. ໂອ້ ຊື້ເຫິງປານໃດລົດໄຖນະ? 50. ບໍ່ ຊື້ແຕ່ເຫິງແລ້ວບໍ່? ໄດ້ແລ້ວບໍ່ເດືອນໜຶ່ງ? ບໍ່ຮອດ. ຍັງບໍ່ຮອດເດືອນ. ໂດຍ ໂດຍ ບໍ່ຮອດເດືອນ. ປາດໂທ້ ເນາະພີ່ນ້ອງ ໄດ້ລົດໄຖໃໝ່ ມືໜຶ່ງບໍ່ນີ້? ໂດຍ. ມືໜຶ່ງ. 50. 50 ລ້ານ. ໂດຍ. 50 ລ້ານຖ້ວນບໍ່? ໂດຍ 50 ລ້ານປາຍ. ໃນທີ່ສຸດຄວາມຝັນເພິ່ນກໍເປັນຈິງເນາະພີ່ນ້ອງ. ໂດຍ. ໄດ້ລົດອີແຕນແລ້ວເນາະ. ໂດຍ ໂດຍ. ຍັງບໍ່ຮອດເດືອນເນາະ ຊື້ເນາະ. ໂດຍ. ໄປຊື້ຢູ່ໃສແມ່ໄກ່ທອງ? ໄປຊື້ຢູ່ອັນນັ້ນ ພະລານ. ຢູ່ພະລານ. ໂດຍ. ເປັນໂຄງເປັນຈັກອັນນີ້ນະພີ່ນ້ອງ ນີ້ເດ້. ກະໃຊ້ທົນຢູ່ດອກ ປະມານ 6-7 ປີເນາະ. ໂດຍ ໂດຍ. ອັນນີ້ກະເປັນໂຄງອັນນີ້ເນາະ ໂຄງສ້າງ. ໂດຍ. ໂອ້ ເອົາເງິນມາແຕ່ໃສຊື້? ເງິນຄ່າດອງລູກ. ເງິນຄ່າດອງລູກ. ໂດຍ. ນ້ອງປຸ້ຍຫາ? ໂດຍ ໂດຍ. ນ້ອງປຸ້ຍນະເອົາຜົວແລ້ວເນາະພີ່ນ້ອງ. ບ່າວພອນກະຊິມາແຈ້ງໃນຄລິບນີ້ເລີຍເນາະ. ທີ່ຜ່ານມານະ FC ເພິ່ນກະ ບາງຄົນເພິ່ນກະຮູ້ ບາງຄົນກະຍັງບໍ່ທັນຮູ້. ໂດຍ. ແຕ່ບ່າວພອນກະຊິມາແຈ້ງຂ່າວໃນນີ້ເລີຍເນາະ ກະຄືນ້ອງປຸ້ຍນະເອົາຜົວແລ້ວເນາະ. ໂດຍ. ໄດ້ປະມານ ໂດຍ ໜ້າຈະ 2 ຫາ 3 ເດືອນເນາະ. ໂດຍ ໂດຍ. ບາງຊ່ວງອັນເພິ່ນແຕ່ງງານ ບ່າວພອນກະໄດ້ມາຮ່ວມຄືກັນເນາະພີ່ນ້ອງ. ໂດຍ. ທີ່ບ່າວພອນເອີ່ຍໄປໃນຄລິບວ່າ ງານແຕ່ງລູກສາວເພິ່ນຫັ້ນນະ ແຕ່ບ່າວພອນບໍ່ໄດ້ບອກວ່າເປັນລູກສາວຄົນໃດເນາະ ກະຄືນ້ອງປຸ້ຍ ຍັງເຫຼືອແຕ່ນ້ອງນາງ. ແຕ່ວ່າເອື້ອຍນ້ອງປຸ້ຍນະ ບໍ່ໄດ້ນຳບໍ່ສັກຄ່າດອງ? ໄດ້. ໄດ້ຄືກັນ. ໂດຍ. ແຕ່ວ່າໄດ້ນຳນ້ອງປຸ້ຍນີ້ຫຼາຍບໍ່? ໂດຍ. ໄດ້ເທົ່າໃດນະ? ອັນນັ້ນຄ່າດອງເອົາປຸ້ຍຫັ້ນ ງົວຫັ້ນສີ່ໂຕ ຫ້າໂຕເຖິງກິນ. ຫ້າໂຕພຸ້ນ. ໂດຍ ໂດຍ. ເງິນເດ? ເງິນຫັ້ນ 24. 24 ລ້ານ. ໂດຍ. ແລະຍັງບໍ່ພໍເດ້ ລົດລະເອົາໃສຕື່ມ? ຍັງບໍ່ພໍ ເອົາແຕ່ຄ່າດອງລູກ ແຕ່ບ້ານອັນນັ້ນ ນຳປະຊຸ. ອໍ ຜູ້ເອື້ອຍນ້ອງປຸ້ຍນັດ. ໂດຍ. ກໍເອົາມາສົມທົບກັນອີກ. ໂດຍ. ພໍເລີຍບໍ່? ບໍ່ໄດ້ຕິດໜີ້ເລີຍບໍ່? ບໍ່. ອໍ ໂດຍ ຄ່າດອງລູກສາວເພິ່ນສອງຄົນເນາະ ໂດຍ ພີ່ນ້ອງ. ໂດຍ ໂດຍ. ຂາຍງົວຕື່ມນຳບໍ່ ຫຼືບໍ່ໄດ້ຂາຍ? ບໍ່ ບໍ່ໄດ້ຂາຍ ງົວເອົາໄວ້ລ້ຽງ. ສະແດງວ່າຜົວນ້ອງປຸ້ຍນີ້ເປັນຄົນມີເງິນຢູ່ບໍ່ຊະ ພໍ່ແມ່ເພິ່ນ? ໂດຍ. ໄດ້ 20 ລ້ານ ໄດ້ 20 ລ້ານເຕັມໆເລີຍ. ໂດຍ. ແລ້ວບັດນີ້ 24 ລ້ານເຕັມ. ເອີ ແຕ່ນ້ອງເອົາປຸ້ຍຫາ ລາວມີເຮືອນລາວກໍບັກໃຫຍ່ ພໍຢູ່ພໍກິນເລີຍ. ແລະອັນນັ້ນເດ້ຊະ ອັນເອື້ອຍນ້ອງປຸ້ຍນະ ກໍໄດ້ຈັກລ້ານນະ? ລຸຍກໍພໍຢູ່ພໍກິນຢູ່ ເຂົ້ານ້ຳກໍບໍ່ໄດ້ອຶດ 50 ລ້ານ 50 ປາຍໆລ້ານເນາະ. ໂດຍ. ເປັນເງິນບາດກໍລອງຄູນເບິ່ງເນາະພີ່ນ້ອງ ເພາະວ່າ 1 ບາດເທົ່າກັບອັນນ່າ 675 680 ນີ້ແຫຼະ 1 ບາດເທົ່າກັບ 680 ກີບ ອີ່ຫຍັງປະມານນີ້ເນາະ. ໂອ້ ໄດ້ລົດໄຖແລ້ວເນາະ. ໂດຍ. ເປັນຈັ່ງໃດ ລູກໃພ້ກັບລູກຊາຍເລີກລາກັນແລ້ວບໍ່? ໂດຍ ເລີກລາ ເລີກກັນເຫິງແລ້ວ. ໂດຍ. ເຫດຜົນທີ່ເລີກລາກັນເປັນເພາະອີ່ຫຍັງ? ບໍ່ໄດ້ເປັນອີ່ຫຍັງນະ ກໍຜິດກັນ. ຜິດກັນກັບຜົວບໍ່? ບໍ່ ຜິດກັບລູກຜູ້ນ້ອຍຫັ້ນ ລູກເມຍຫັ້ນ. ອໍ ລູກຊາຍຈະຜິດກັບລູກເມຍຫັ້ນ. ໂດຍ. ເພາະວ່າເມຍຂອງເພິ່ນນະມີລູກຕິດມານຳເນາະ. ໂດຍ ໂດຍ ໂດຍ. ເລີກກັນແຕ່ເຫິງແລ້ວບໍ່? ຜົວຢອກ ຜົວຢອກ ແລ້ວກໍເລີຍວ່າຫຶນຫັ້ນ ຜົວກໍບິດແບບນັ້ນນະ. ເລີຍວ່າໃຫ້ຂ້ອຍຢູ່ນຳ ຂ້ອຍບໍ່ຢູ່ນຳ ມື້ໃດກໍຂ້ອຍເມືອແຫຼະ ນີ້ ຕອນນີ້. ກໍເລີຍເມືອແຕ່ເຫິງແລ້ວເນາະ. ໂດຍ ໂດຍ. ໄດ້ແລ້ວບໍ່ ເດືອນໜຶ່ງ ສອງເດືອນ? ບໍ່ຮອດ. ໂອ້ ຜົວໄດ້ໃສ ເພິ່ນໄປໃສ? ໄປວຽງແລ້ວ. ໄປວຽງແລ້ວ. ໂດຍ. ບໍ່ແນ່ບໍ່ນອນເນາະ. ໂດຍ ຄົນເຮົາ. ໂດຍ ໂດຍ. ແຕ່ວ່າ ແມ່ນຫຍັງພັດເອົາລູກຫັ້ນນາ ຂ້ອຍກໍງົງ ຖ້າວ່າມັນບໍ່ໝັ້ນຄົງນະ ບໍ່ພາເອົາ ເນາະ. ແຕ່ອັນນີ້ເມຍຂອງເພິ່ນມີລູກສອງຄົນແລ້ວເດ້ນີ້ ກຳພ້າພໍ່ເບິດນີ້ເນາະ. ໂດຍ ໂດຍ ໂດຍ. ເມຍລູກຊາຍເຈົ້າຫາ ຄົນກ່ອນກໍມີລູກໄປຕິດນຳ ຄົນທີສອງກໍເລີກລາ ມີລູກຕິດນຳອີກ. ໂດຍ ໂດຍ. ໂອ້ ແບບວ່າບໍ່ໄດ້ວາງແຜນກັນເລີຍເນາະ. ວາງແຜນວ່າມີແຕ່ຢາກໄດ້ຄ່າດອງ. ບໍ່ ໝາຍເຖິງວ່າການວາງແຜນເອົາລູກຫັ້ນນາ ຈັ່ງວ່າ ຄືໄປຊີ້ແລ້ວນີ້ ເພິ່ນມີອັນ ເມຍລູກຊາຍເຈົ້າຫາ ມີລູກສອງຄົນແລ້ວຕອນນີ້ເນາະ ລູກຕິດເນາະ. ໂດຍ ໂດຍ. ຫາ ບັດເອົາຜົວໃໝ່ກໍຊິມີລູກອີກແລ້ວນີ້ຫາ. ໂດຍ. ໂຕ ເປັນແບບນີ້ເນາະພີ່ນ້ອງ. ແຕ່ວ່າຄ່າດອງຄ່າແດງເສຍບໍ່? ບໍ່. ໄປໃຜໄປມັນເລີຍ. ໂດຍ. ໄປໃຜໄປມັນແຫຼະ. ລູກເພິ່ນກໍເອົາເມືອບໍ່? ເອົາເມືອ ເອົາເມືອ. ໂອ້ ເນາະ ກຳພ້າພໍ່ ກຳພ້າແມ່ ກຳພ້າພໍ່ເນາະພີ່ນ້ອງ ຈັກຊິວ່າແນວໃດ. ເຈົ້າກໍຢູ່ກັນຄົບແລ້ວຫວາດຽວນີ້? ກໍມີນ້ອງພອນ ນ້ອງໄກ່ທອງ ນ້ອງນາງບໍ? ໂດຍ. ແລ້ວກໍເຈົ້າກັບຜົວເຈົ້າ. ໂດຍ ໂດຍ ໂດຍ. ຜົວເຈົ້າໄປໃສຊະ? ພຸ້ນ ເຂົາລົງຕະຫຼາດ. ໄປເລາະຂາຍຫຍັງ? ຄືເຫັນເລືອກແບບໆ ໄດ້ຫຍັງຫັ້ນນະ? ມັນໄປຂາຍໜໍ່ໄມ້. ຫຼາຍໆບໍ່? ໂດຍ. ຫຼາຍເຕີບ. ເນາະ ຊຶ່ງບ່າວພອນກະບໍ່ໄດ້ມາຫາເພິ່ນກະເຫິງເຕີບເນາະພີ່ນ້ອງ ຊິເຂົ້າເປັນເດືອນໆພຸ້ນແຫຼະເນາະ. ໂດຍ. ມື້ນັ້ນກະເອົາເສື້ອຜ້າມາແຈກ ເອີຍ ແມ່ນບໍ່? ແມ່ນແຫຼະເນາະ. ໂດຍ ໂດຍ. ເຄື່ອງໃຊ້ຂອງພະອາຈານ. ສະຫຼຸບເຮືອນຫຼັງນີ້ກະບໍ່ມີໃຜຢູ່ເລີຍບໍ່? ໂດຍ. ຫຼືວ່າໄວ້ເກັບເຄື່ອງເກັບຂອງ? ຢູ່ແຫຼະ ໃຜບໍ່ມີຢູ່ ນອນກັນໃນນີ້. ເອົາໄວ້ເກັບເຄື່ອງເກັບຂອງເນາະ. ໂດຍ ໂດຍ ໂດຍ. ແຕ່ກ່ອນຫາມອບໃຫ້ທາງລູກຊາຍກັບລູກໃພ້ເພິ່ນ ພີ່ນ້ອງເອີຍ. ໂດຍ. ແຕ່ວ່າໃນອະນາຄົດ ຖ້າລູກຊາຍເພິ່ນເອົາເມຍ ກໍຊິມາຢູ່ນີ້ຄືເກົ່າແຫຼະເນາະ. ໂດຍ ໂດຍ ໂດຍ. ຄິດວ່າ ຫຼືວ່າຈັ່ງໃດ? ຄືເກົ່າ. ເພາະວ່າປະເພນີທາງບ້ານເພິ່ນນະ ຈະເອົາໃພ້ມາເຮືອນເປັນຫຼັກເດີພີ່ນ້ອງ. ໂດຍ. ຈະເອົາໃພ້ມາເຮືອນ ແມ່ນຫຍັງອັນນະ? ໄປທາງໃດນໍ? ຢ່າໄປເອົາຄລິບນະ ຄົນມາແກ່ນະ ແກ່ເຂົ້າ. ມີນ້ອງລິນດາ ກັນຍາ ແລ້ວກໍຈັກໃຜອີກນະພີ່ນ້ອງ. ສົງໄສເພິ່ນແກ່ນຳພະອາຈານທ່ານນັ້ນ ອາຈານຜົມຍາວ ອາຈານທ້າວຫັ້ນເນາະ ເດ້ ໄດ້ຍິນແຕ່ສຽງອັນເທດເວີກໆຢູ່ເນາະພີ່ນ້ອງ. ດີໃຈນຳຫຼາຍໆເນາະ. ໂດຍ. ໄດ້ລົດອີແຕນແຫຼະເນາະພີ່ນ້ອງ. ໂດຍ ກໍເປັນຄວາມຝັນຂອງເພິ່ນເລີຍເນາະ. ໂດຍ. ຄວາມຝັນເພິ່ນຢາກໄດ້ລົດອີແຕນ ໃນທີ່ສຸດເພິ່ນກໍໄດ້ແຫຼະເນາະພີ່ນ້ອງ. ແຕ່ວ່າຍັງອີກຄວາມຝັນໜຶ່ງເນາະທີ່ຍັງບໍ່ໄດ້. ໂດຍ. ກໍຄືໄຟຟ້າ. ໂດຍ. ໄຟຟ້ານີ້ກໍ ບາງທີນ້ອງນາງເອົາຜົວນີ້ກໍຊິໄດ້ຢູ່ໄຟຟ້າ. ໂດຍ ໂດຍ. ເຜີໆໄດ້ໄຟຟ້າກັບໄດ້ມໍເຕີໄຊພຸ້ນຈ້ະ. ອັນຍັງບໍ່ເຫິງດອກນີ້ ນ້ອງນາງນີ້ເນາະ. ໂດຍ. ຄິດວ່າຍັງບໍ່ເຫິງ ອີກປີໜຶ່ງສອງປີກໍໜ້າຈະເອົາຜົວລະ. ໂດຍ ໂດຍ. ເພາະວ່າເຂດທີ່ນີ້ນະ ເພິ່ນຈະເອົາຜົວແຕ່ນ້ອຍເດ້ເນາະ. ໂດຍ ໂດຍ. ໄດ້ໄຟຟ້າ ໄດ້ລົດມໍເຕີໄຊ ຂັບເປັນລະບໍ່ນີ້ ຜົວເຈົ້ານະ? ມັນບໍ່ໄດ້ຂັບລົດ ມີແຕ່ລູກຂັບ. ລູກຄົນໃດຂັບ? ອາພອນຫະ. ນ້ອງພອນຫະ? ໂດຍ. ບໍ່ເຫັນວ່າ ແຕ່ຂ້ອຍຊື້ເອົາມາ ບໍ່ເຫັນວ່າຂັບລົດ. ບໍ່ໄດ້ຂັບ. ໂດຍ. ເພິ່ນຄືບໍ່ຮຽນຂັບ ເພິ່ນຢ້ານບໍ່ ຫຼືວ່າເພິ່ນແພງ? ຈັກນຳມັນ ຂ້ອຍກໍຍັງບໍ່ຮູ້. ບັດແລ້ວຕ້ອງໃຫ້ເພິ່ນຂັບ ບັດແລ້ວໄປເຮັດໄຮ່ເຮັດນາ. ເອົາ ພີ່ນ້ອງເອີຍ ມາຢ້ຽມຢາມທາງແມ່ນ້ອງໄກ່ທອງ ເພິ່ນກະຊິຈັບໄກ່ໃຫ້ ພີ່ນ້ອງເອີຍ ເພາະວ່າເພິ່ນເອີ່ຍໄປຕັ້ງແຕ່ໃນຄລິບກ່ອນໆ ຫັ້ນແຫຼະເນາະພີ່ນ້ອງ ຕັ້ງແຕ່ລູກຍັງນ້ອຍຫັ້ນນະ. ປາດໂທ້ ຫຼາຍອີ່ຫຼີໄກ່ລາວ. ຈັກໂຕແມ່ໄກ່ທອງ? 20. 20 ໂຕພຸ້ນ. ໂດຍ. ໄກ່ເຈົ້າທັງເບິດນະຈັກແມ່? ຫຼາຍໂຕ. ຮະ? ຫຼາຍແຫຼະ. ສະແດງວ່າຄອບຄົວເພິ່ນນີ້ພັດທະນາດີເນາະພີ່ນ້ອງ ເພິ່ນລ້ຽງໄກ່ເອງເພິ່ນເລີຍ. ແຕ່ກ່ອນບ່າວພອນຕອນຂຶ້ນບ້ານໃໝ່ເພິ່ນນະ ເຫັນປະມານສອງສາມແມ່ນີ້ແຫຼະຢູ່ໃນນີ້. ສະບາຍດີໄກ່ທອງ. ມາລະ ຈົນດຳເນາະ. ສົງໄສໄປຫາຢູ່ຫາກິນດຸພຸ້ນຈ້ະ. ຫຼາຍອີ່ຫຼີພີ່ນ້ອງເອີຍ. ຈັກໂຕທັງເບິດ? ຍັງບໍ່ທັນໄດ້ມາໝົດ. ຖ້າວ່າມາເບິດນີ້ຈັກໂຕ? ໄດ້ແລ້ວ ຫວ່າງ 30 ປາຍໂຕ. ໂອ້ ໂອ້ ລາວເປັນໄຂ່ຫັ້ນ ຈົນເຕັມເລີຍໄຂ່ມັນ. ລາວລ້ຽງໄກ່ຈັບເດ້. ລາວລ້ຽງໄກ່ຈັບນະ. ອັນນີ້ເນາະ ລາວວ່າຊິຈັບໄກ່ໃຫ້ບ່າວພອນ ລາວວ່າຊິໃຫ້ຕັ້ງແຕ່ດົນແລ້ວ. ມື້ນີ້ເພິ່ນລາວກໍເລີຍມີໂອກາດ. ເຈົ້າໄດ້ຂາຍຈັກຍົກແລ້ວແມ່ໄກ່ທອງ? ໄດ້ຂາຍ. ຫຶ? ບໍ່ໄດ້ຂາຍ ຍັງບໍ່ທັນໄດ້ໃຫຍ່. ຍັງບໍ່ທັນໄດ້ໃຫຍ່. ໂດຍ ໂດຍ. ຄັນໃຫຍ່ເບິດນີ້ບໍ່ຢາກເວົ້າແລ້ວເນາະ. ໂດຍ. ມັດດີໆເດີ. ປີນີ້ຊິໄດ້ໄປເຮັດນາຢູ່ບໍ່? ຈັກແລ້ວ ຈັກມີນາເຮັດຈັກບໍ່. ຂໍນາເຮືອເຂົາເຮັດເນາະ. ໂດຍ. ມີລົດອີແຕນແຫຼະ. ໂດຍ ໂດຍ. ໃຫ້ພໍ່ນ້ອງໄກ່ທອງຫັ້ນແຫຼະຫັດຂັບ. ນ້ຳຊົງນ້ຳສ້າງກໍໃຊ້ໄດ້ປົກກະຕິເນາະ. ຍັງແຕ່ບ່າວຫຼ້າ. ເພິ່ນໃຫ້ຜູ້ລະໂຕພີ່ນ້ອງເອີຍ. ອັນນີ້ມີ ເພິ່ນເອົາໃຫ້ບ່າວພອນກ່ອນ ລູກໄກ່ຕີແລະນີ້. ຫຼັງຈາກນັ້ນກໍບ່າວຫຼ້າ ຖ້າບ່າວນ້ອຍມາກໍໃຫ້ບ່າວນ້ອຍ ແຕ່ວ່ານ້ອຍເພິ່ນບໍ່ໄດ້ມາ ເພິ່ນຍັງປ່ວຍເນາະພີ່ນ້ອງ ເພິ່ນຍັງບໍ່ເຊົາດີເນາະ. ໂດຍ ໂດຍ. ເອົາເນາະພີ່ນ້ອງ ດຽວມາເບິ່ງອັນທາງຫຼັງເຮືອນຂອງເພິ່ນກ່ອນ. ປາໂຕ ງົວຈັກໂຕແມ່ໄກ່ທອງ? ຍັງສີ່ໂຕ. ສີ່ໂຕ. ໂດຍ. ປາໂຕເນາະ ມີງົວມີຄວາຍແລ້ວໄດ໋ເພິ່ນບັດ ໝູກໍມີ. ໝູກໍມີ ຂ້ອຍບໍ່ໄດ້ເອົາມາ ຍັງສອງໂຕ. ງົວຫັ້ນໃດ ໂດຍ ຍັງບໍ່ທັນເອົາມາບໍ? ໂດຍ. ສະຫຼຸບແລ້ວຫາ ຢູ່ໃນເຮືອນນີ້ສີ່ໂຕ. ໂດຍ ໂດຍ. ເອົາມາອີກສອງ ພໍດີເປັນຫົກ. ໃນເຮືອນຫັ້ນສີ່ໂຕ ຫ້າຫົກໂຕ. ຫົກໂຕທັງເບິດ. ໂດຍ. ກໍຄືໄດ້ຈາກຄ່າດອງ. ໂດຍ ໂດຍ ໂດຍ. ຄ່າດອງລູກສາວ. ອັນນີ້ແຫຼະວ່າຄົນໃນບ້ານວ່າ ໂອ້ຍ ຊະແມ່ນວ່າບຸນວາສະໜາເຈົ້າມີ. ມີແລ້ວໃດ໋. ໂດຍ. ເບິດເຈົ້າໄດ້ເຮືອນໃໝ່ກໍຄ່າດອງລູກກໍເຈົ້າໄດ້. ໄດ້ເນາະ. ໂດຍ ໂດຍ. ສະແດງວ່າບຸນເຈົ້າປີນີ້ເນາະ. ໂດຍ ໂດຍ. ແມ່ນແຫຼະ. ໄກ່ກໍແຜ່ ໝູກໍມີ ໝາກໍມີ. ໂດຍ. ຖືວ່າປົກກະຕິແລ້ວຄອບຄົວເຈົ້າເນາະ. ໂດຍ. ແຕ່ວ່າຍັງແຕ່ນາເນາະ. ໂດຍ ໂດຍ. ນານີ້ໄປຂໍເຮັດນາເຮືອເຂົາເພິ່ນວ່າເນາະພີ່ນ້ອງ. ໂດຍ. ເພິ່ນມີເຮັດ ຄັນລາວໃຫ້ເຮັດ. ຄັນບໍ່ມີກໍຢູ່. ໄປເຮັດນາແລ້ວຈັ່ງຊິມີກິນ ຖ້າວ່າ ໄປເຮັດນານຳເຂົາ. ແຕ່ກີ້ແຕ່ກ່ອນລະແບບນັ້ນແຫຼະຂ້ອຍເຮັດ. ພໍໄດ້ເຂົາປັນ 10 20 ສອບກໍຍັງດີໄດ໋. ໂດຍ ໂດຍ ໂດຍ. ຖ້າວ່າເຮົາໄປຫາເອົາມາແລກວັນໆນີ້ມັນເມື່ອຍເນາະ. ມັນເມື່ອຍ ເພື່ອຊິໄດ້ເຂົ້າແຕ່ລະໂລ. ໂດຍ ແມ່ນແຫຼະ. ດີແຫຼະ. ເຂົາວ່າມີນາເຮືອ ເຂົາກໍເຮັດນາເຮືອລົງທຶນເອງຊິໄດ້ຫຼາຍໄດ໋. ໂດຍ. ລົງທຶນເອງກະອາດຈະຊື້ນ້ຳມັນແດ່ ອາດຈະຊື້ປຸ໋ຍແດ່ມາໃສ່. ໂດຍ. ກະຖືວ່າເຮົາເຮັດນາຕົວເອງ ພໍໄຫວຢູ່ແລ້ວວ່າເຮັດນາເຮັດນາເນາະ. ໂດຍ. ແມ່ນແຫຼະ ລູກກະເບິ່ງ ຫ້າຄົນແຫຼະເນາະ. ໂດຍ. ພໍໄຫວເຮັດນາທົ່ງໜຶ່ງ. ໂດຍ ໂດຍ. ຮົ້ວເຮັດຮຽບຮ້ອຍແລ້ວເນາະ. ໂດຍ. ຍັງແຕ່ຂ້າງນີ້ພີ່ນ້ອງເອີຍ. ຍັງຂ້າງນີ້ ຍັງບໍ່ທັນໄດ້ເຮັດ ຍັງບໍ່ທັນໄດ້ແລ້ວ. ໝູກະຖືພາແລ້ວເດ້. ຖືພາແລ້ວ. ໂດຍ. ໝູເພິ່ນມານແລ້ວພີ່ນ້ອງເອີຍ. ເອົ້າ ໝູຄືຍັງນ້ອຍໆນີ້ ຄືຕັ້ງທ້ອງແລ້ວເນາະ. ໂດຍ. ບໍ່ຈັກແຫຼະ ເຂົາຕັ້ງທ້ອງແລ້ວ. ຫຼືວ່າໝູນ້ອຍບໍ່ ພັນນ້ອຍບໍ່ເນາະ. ໂດຍ ໂດຍ ໝູນ້ອຍ. ປັດຈຸບັນນີ້ເຂົ້າເປັນຈັ່ງໃດ ເຂົ້ານ້ຳຊຳປາ ໄປເອົາຢູ່ໃສມາກິນ? ບໍ່ໄດ້ໄປເອົາຢູ່ໃສ ໄປເອົານຳລູກເຂີຍຕອນນັ້ນ. ລູກເຂີຍ. ອັນນີ້ກະຊິໝົດແລ້ວ ໝົດ ອັນນີ້ກະບໍ່ມີເງິນຊື້ ເຂົາວ່າ ໄປເອົາໝົດແລ້ວ. ໄປເອົານຳສອງລູກເຂີຍແລ້ວ. ໂດຍ. ໄປເອົາຫຼາຍເທື່ອແລ້ວ. ຫຼາຍເທື່ອກະອາຍເຂົາ ບໍ່ກ້າໄປ. ບັດຍາມດຳນາກະໄປຊ່ອຍເພິ່ນເນາະ. ໂດຍ. ສົມມຸດວ່າເຈົ້າແລ້ວທັງພີ້. ໂດຍ ໂດຍ. ລູກເຂີຍນະມີສອງຄົນແລ້ວໄດ໋ເນາະ. ໂດຍ ໂດຍ. ຢູ່ບ້ານນາປາຊູຄົນໜຶ່ງ. ໂດຍ. ແລະຢູ່ບ້ານໃດອີກ? ບ້ານນາວ້າ. ບ້ານນາວ້າ ອີກຄົນໜຶ່ງ. ໂດຍ. ຜົວນ້ອງປຸ້ຍນະ ບ້ານນາວ້າ. ໂດຍ ໂດຍ ເນາະ ໂດຍ ແມ່ນ. ກະຄືຜູ້ໃດມີລູກສາວເຂດທີ່ນີ້ ລູກສາວຈະໄປຢູ່ເຮືອນຜົວເບິດທຸກຄົນນະພີ່ນ້ອງ. ໂດຍ. ສະຫຼຸບແລ້ວຜູ້ທີ່ຢູ່ນຳແມ່ແທ້ໆນະ ຄືນ້ອງພອນ. ໂດຍ. ກັບລູກຊາຍເຈົ້າຮັດ. ໂດຍ ໂດຍ. ແຄ່ນັ້ນນະພີ່ນ້ອງ. ສ່ວນນ້ອງໄກ່ທຸງໄກ່ທໍນີ້ໄປນຳຜົວເບິດ. ໂດຍ ໂດຍ. ປະເພນີເພິ່ນແນວນັ້ນໃດ໋. ຍັງແຕ່ໄຟຟ້າເນາະ ບັດນີ້ເຮືອນເຈົ້າເນາະ. ໂດຍ. ມີແຕ່ລໍຖ້າແຕ່ຂະດອງນ້ອງນາງຫັ້ນແຫຼະ. ປີໜ້ານີ້ ບ່າວພອນຄິດວ່າຢ້ານເອົາແລ້ວລະ. ໂດຍ ໂດຍ. ເຈົ້າກໍຫວງຫ້າມເພິ່ນຢູ່ບໍ່ ຫຼືວ່າແລ້ວແຕ່ແບບລູກເອົາຜົວແຕ່ນ້ອຍແບບນີ້ຫັ້ນນະ? ຫວງຫ້າມແລ້ວ ແຕ່ເຂົາບໍ່ຟັງເນາະ. ກໍບໍ່ໄດ້. ລູກມັກ ມັກກັນເນາະ. ໂດຍ. ກໍປີໜ້າຢ້ານບໍ່ເຫຼືອແລ້ວນ້ອງນາງນີ້. ໂດຍ ໂດຍ. ຕອນນີ້ກໍບໍ່ແມ່ນຄຸຍບ່າວແລ້ວບໍ່ຕອນນີ້? ແມ່ນ. ນັ້ນເດ ກໍຊິໄດ້ຂະດອງແລ້ວກໍເອົາມາໃສ່ໄຟຟ້າ. ເຂົາວ່າຈັກບ້ານໃດຜູ້ບ່າວຫັ້ນ ເຂົາວ່າຄັນເຈົ້າຢາກໄດ້ລູກຂ້ອຍຫັ້ນ ເຈົ້າເອົາເດີ ຂ້ອຍເອົາຫັ້ນບໍ່ແພງດອກຄ່າດອງ ແຕ່ວ່າຂ້ອຍຢາກເອົານຳເຈົ້າຫັ້ນ ຄ່າດອງຫັ້ນບໍ່ແພງ. ເທົ່າໃດ? ຄັນເຈົ້າມັກລູກຂ້ອຍ ຂ້ອຍບໍ່ທຸກຍາກ ທຸກຍາກກໍຕາມ ຂ້ອຍມັກກັນ ຮັກກັນແລ້ວ ຄ່າດອງ ເຂົາວ່າ 70,000 ເດີ. 70,000 ບາດ. 70,000 ບາດ. ໂອ້. ບໍ່ໄດ້ຊ່ຳນັ້ນຂ້ອຍບໍ່ເອົາ ເຂົາວ່າ ຂ້ອຍທຸກໄດ໋. 70,000 ບາດ. ງົວມີບໍ່? ຂ້ອຍກໍໄລ່ແບບນັ້ນໂລດ. ຫຼືວ່າມີສະເພາະເງິນ ງົວເດ້? ງົວກໍເອົາ. 70,000 ບາດເນາະ ເພິ່ນຕັ້ງຄ່າດອງລູກສາວເພິ່ນຊື່ນາງ ພີ່ນ້ອງ ກໍຊິມີການ ແຕ່ວ່າທາງ ຈັກບໍ່ ຂ້ອຍກໍເວົ້າໃຊ້ ເວົ້າເຜື່ອໄວ້. ໂດຍ ໂດຍ. ແຕ່ວ່າທາງອັນຝ່າຍຊາຍເພິ່ນກະ ເຖົ້າແກ່ນາຍໂຮມເພິ່ນກະຊິຂໍຫຼຸດລົງຢູ່ແລ້ວເນາະ. ໂດຍ. ຂ້ອຍວ່າໄດ້ຢູ່ປະມານ 3 ຫາ 4 ໝື່ນ. ໂດຍ. ງົວປະມານໜຶ່ງຫາສອງໂຕ. ບໍ່ ຂ້ອຍໄດ້ແລ້ວ ອາປຸຍຫັ້ນນະ 50 ປາຍລ້ານ ຂ້ອຍໄດ້ແລ້ວ. ແລ້ວບັດເຖົ້າກອກເຖົ້າແກ່ມາລະກໍວ່າເອົາລົງ. ແມ່ນ ເພິ່ນຕ້ອງຂໍຫຼຸດລົງຫັ້ນແຫຼະ. ໂດຍ. ໃຫ້ມັນສົມເຫດສົມຜົນໄດ໋. ໂດຍ ໂດຍ. ສົມເຫດສົມຜົນ. ໂດຍ. ຄືເຂດແຖວບ້ານເຈົ້ານີ້ຫາ ຄ່າດອງນີ້ຢູ່ລະຫວ່າງ 20 ລ້ານເນາະ. ໂດຍ. 20 ຫາ 30 ເນາະ. ໂດຍ. ຢູ່ລະຫວ່າງນີ້ ງົວປະມານໜຶ່ງຫາສອງໂຕ ປະມານນີ້ ສະຕາດຄ່າດອງແຖວນີ້ຫັ້ນນະພີ່ນ້ອງ. ໂດຍ ໂດຍ ໂດຍ. ກະເລີ່ມມີທຸກສິ່ງທຸກຢ່າງແລ້ວເດ້ເນາະພີ່ນ້ອງເນາະ. ກ່ອນອື່ນກະເນາະ ກ່ອນອື່ນກະຂອບບຸນຂອບຄຸນທາງຜູ້ໃຈດີເພິ່ນເນາະ. ໂດຍ. ທີ່ຊ່ອຍເຫຼືອຄອບຄົວທາງແມ່ນ້ອງໄກ່ທອງເນາະ. ໂດຍ ໂດຍ. ໜ້າຈະເປັນຜູ້ໃຫຍ່ໃຈດີທາງຝັ່ງໄທ ແລ້ວກະອີກທ່ານໜຶ່ງເພິ່ນກະສົມທົບເຂົ້າມາຊື້ດິນຫັ້ນເດ ແລ້ວກະ ແລະທ່ານທີສອງນີ້ເພິ່ນກະຖືວ່າໜັກເນາະ. ໂດຍ ໂດຍ ໂດຍ. ຂອບບຸນຂອບຄຸນເດີ ທັງຜູ້ໃຫຍ່ໃຈດີ ຖ້າວ່າໃຫ້ເຈົ້າຢູ່ດີມີແຮງ ເຈົ້າຢ່າເຈັບຢ່າໄຂ້ເດີ ຢ່າຄວາມໄຂ້ຢ່າໃຫ້ມີ ໃຫ້ເງິນຄຳລຳແກ້ວໃຫ້ຫຼັ່ງມາຫາເຈົ້າເດີ ສາທຸ. ສາທຸເນາະ ຂອບບຸນຂອບຄຸນເພິ່ນຫຼາຍເນາະພີ່ນ້ອງ ເພິ່ນກໍຊ່ອຍທີ່ດິນເຮືອນເນາະ. ໂດຍ. ຫ້ອງນົງຫ້ອງນ້ຳ ຂອບຄຸນທຸກໆທ່ານເດີພີ່ນ້ອງເດີ ຖືວ່າຄອບຄົວເພິ່ນນີ້ກໍ ຖືວ່າຮັ່ງມີແລ້ວໃດ໋. ໂດຍ ໂດຍ. ເຈົ້າຮູ້ບໍ່ວ່າຄອບຄົວເຈົ້າຢູ່ໃນຖານະທີ່ແບບເລີ່ມມີເນາະ? ໂດຍ ໂດຍ. ແຕ່ວ່າຂາດແຕ່ນາ. ໂດຍ. ຖ້າມີນານີ້ຄືແບບ ຄືປົກກະຕິຊາວບ້ານທົ່ວໄປລະ. ໂດຍ ໂດຍ. ຕອນນີ້ກໍຖືວ່າປົກກະຕິເນາະ. ໂດຍ. ຮັ່ງມີແລ້ວເພິ່ນກໍເນາະ ພີ່ນ້ອງ ລ້ຽງຫຍັງກະແຜ່ພັນ ບໍ່ວ່າຊິເປັນໄກ່ ໝູກະຕັ້ງທ້ອງ ງົວນີ້ກໍໄດ້ຈາກຄ່າດອງລູກຊົງລູກສາວເນາະ. ງົວເນາະພີ່ນ້ອງ ງົວນະຫົກໂຕທັງເບິດເນາະ. ເອົ້າ ແມ່ນ້ອງໄກ່ທອງ ສຳລັບຄລິບນີ້ຂ້ອຍຊິຂໍໂຕລ່ຳລາເດີ. ໂດຍ. ມີແຕ່ວ່າໂອກາດໜ້າໂອກາດໃນ ຖ້າມີໂອກາດຂ້ອຍກໍຊິໄດ້ມາຢ້ຽມຢາມໃໝ່ເດີ. ໂດຍ ໂດຍ. ເປັນໃດນອນເຮືອນ ນອນຫຼັບສະບາຍເນາະບັດນີ້? ໂດຍ. ຝົນຕົກຝົນຫຍັງກະບໍ່ຢ້ານເນາະ. ໂດຍ ໂດຍ. ເຮືອນຫຼັງບັກໃຫຍ່ໜຶ່ງ. ສ່ວນສັງກະສີທາງນີ້ເພິ່ນກໍມາໃສ່ໃຫ້ຮຽບຮ້ອຍແລ້ວນະພີ່ນ້ອງ. ໂດຍ ໂດຍ. ໄປກ່ອນແມ່ນ້ອງໄກ່ທອງ ສະບາຍດີ. ໂດຍ ສະບາຍດີ. ບາຍບາຍ. ຂອບໃຈເດີ ຂອບຄຸນ. ໂດຍ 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 ຂອບໃຈ. ພີ່ນ້ອງເອີຍ. ຂອບໃຈ.